ທ່ານ ສິລິລາດ ທົງສິນທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ພ້ອມດ້ວຍຄະນະ ໄດ້ລົງຕິດຕາມຊຸກຍູ້ການຈັດຕັ້ງປະຕິບັດວຽກງານໂຄງການຂຸດຄົ້ນ ແລະ ປຸງແຕ່ງແຮ່ທາດຂອງບໍລິສັດແສງຍົງບໍ່ແຮ່ຈຳກັດຜູ້ດຽວ ຢູ່ເຂດບ້ານຫ້ວຍຄຳ ເມືອງສັງທອງ ນະຄອນຫຼວງວຽງຈັນ ໃນວັນທີ 29 ພຶດສະພາ 2026 ເຊິ່ງມີທ່ານ ບຸນມາກ ສີຫາລາດ ຮອງປະທານຄະນະກຳມະການປົກຄອງເມືອງສັງທອງ, ມີອຳນວຍການບໍລິສັດ ພ້ອມດ້ວຍບັນດາຫ້ອງການ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໂອກາດນີ້ໄດ້ຮັບຟັງການລາຍງານຈາກທ່ານນາງ ວັນມະນີ ພິມມະສານ ຫົວໜ້າພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ໂດຍສັງເຂບກ່ຽວກັບບັນດາໂຄງການທີ່ເຂົ້າມາສຳປະທານຂຸດຄົ້ນ ແລະ ປຸງແຕ່ງແຮ່ຢູ່ຂອບເຂດເມືອງສັງທອງ. ຈາກນັ້ນກໍໄດ້ຮັບຟັງການລາຍງານໂດຍຫຍໍ້ ການຈັດຕັ້ງປະຕິບັດການເຄື່ອນໄຫວວຽກງານຈາກທ່ານນາງ ວັນແສງ ສີສົງຄາມ ຜູ້ອຳນວຍການບໍລິສັດແສງຍົງຂຸດຄົ້ນບໍ່ແຮ່ຈຳກັດຜູ້ດຽວ ໃຫ້ຮູ້ວ່າ ບໍລິສັດແສງຍົງເປັນບໍລິສັດລົງທຶນພາຍໃນ 100% ໂດຍໄດ້ເຊັນສັນຍາສຳປະທານກັບລັດຖະບານໃນປີ 2022 ເປັນໄລຍະເວລາ 10 ປີ ໃນເນື້ອທີ່ 21.74 ເຮັກຕາ. ໃນນີ້ໄດ້ເລີ່ມຈັດຕັ້ງປະຕິບັດວຽກຕົວຈິງໃນປີ 2023 ໂດຍໄດ້ສຳເລັດການຊົດເຊີຍໃຫ້ປະຊາຊົນ, ສ້າງໂຮງງານ, ຫ້ອງການ, ທີ່ພັກເຊົາແຮງງານ, ຂຸດເຈາະອຸໂມງ ແລະ ສິ່ງອຳນວຍຄວາມສະດວກໄດ້ຈຳນວນໜຶ່ງ ແລະ ໄດ້ດຳເນີນການຂຸດຄົ້ນປຸງແຕ່ງແຮ່ແຕ່ຕົ້ນປີ 2025 ມາຮອດປັດຈຸບັນ, ໂດຍໄດ້ຂຸດຄົ້ນແຮ່ແບບອຸໂມງໃຕ້ດິນສາມອຸໂມງ, ມີຄວາມຍາວທັງໝົດ 150 ແມັດ, ສາມາດຂຸດຄົ້ນແຮ່ທາດອອກມາໄດ້ 3,619 ໂຕນ, ປຸງແຕ່ງແລ້ວໄດ້ 8,228 ກວ່າກຣາມ, ເຊິ່ງໄດ້ມີການຈຳໜ່າຍ ແລະ ໄດ້ປະຕິບັດພັນທະຄ່າຊັບພະຍາກອນໄປແລ້ວສ່ວນໜຶ່ງ, ພ້ອມທັງຈ່າຍຄ່າສຳປະທານຮອດປີ 2025, ພັນທະກອງທຶນຕາມສັນຍາຮອດປີ 2024 ແລະ ຈະສືບຕໍ່ຈ່າຍໃຫ້ສຳເລັດຕາມລະບຽບການ. ຜ່ານການຈັດຕັ້ງປະຕິບັດວຽກງານຕົວຈິງ ແມ່ນໄດ້ຮັບການຊີ້ນຳຢ່າງໃກ້ຊິດຈາກຄະນະນຳຂັ້ນສູນກາງ ແລະ ຂັ້ນທ້ອງຖິ່ນ, ພ້ອມມີວິຊາການປະຈຳພາກສະໜາມ ໃຫ້ການຕິດຕາມກວດກາ, ສັງລວມລາຍງານສະພາບຢ່າງເປັນປົກກະຕິ, ເຮັດໃຫ້ວຽກງານໄດ້ຮັບການປັບປຸງແກ້ໄຂເປັນຢ່າງດີ. ແຕ່ກໍຍັງມີຂໍ້ຫຍຸ້ງຍາກ ເຮັດໃຫ້ການຜະລິດບໍ່ເປັນໄປຕາມແຜນ, ບໍ່ໄດ້ຮັບປະສິດທິຜົນຕາມທີ່ຕັ້ງເປົ້າໝາຍໄວ້, ໂດຍສະເພາະແມ່ນບັນຫາຄວາມຫຍຸ້ງຍາກເລື່ອງໄຟຟ້າບໍ່ພຽງພໍ, ການລຸກລ້ຳເຂດແດນສຳປະທານ, ພ້ອມສະເໜີກົມທໍລະນີສາດ ແລະ ບໍ່ແຮ່ ຊ່ວຍລົງກວດກາທາງດ້ານເຕັກນິກ ເພື່ອໃຫ້ຖືກຕ້ອງສອດຄ່ອງຕາມແຜນ ແລະ ສະເໜີຂໍປັບປຸງໂຮງງານເພື່ອຮັບປະກັນຜົນເສຍຫາຍທີ່ອາດຈະເກີດຂຶ້ນ. ພາຍຫຼັງສຳເລັດການຮັບຟັງການລາຍງານ ແລະ ປຶກສາຫາລືປະກອບຄຳເຫັນຈາກທຸກຝ່າຍທີ່ກ່ຽວຂ້ອງ, ຈາກນັ້ນ ທ່ານປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ກໍໄດ້ມີຄຳເຫັນໃຫ້ທິດຊີ້ນຳ ໂດຍມອບໃຫ້ພາກສ່ວນຮັບຜິດຊອບ ປະສານສົມທົບກັບເມືອງ ລົງຕິດຕາມແກ້ໄຂ ເພື່ອໃຫ້ບໍລິສັດມີເງື່ອນໄຂທຳການຜະລິດໄດ້ຢ່າງຄ່ອງຕົວ, ເປັນຕົ້ນ ແກ້ໄຂຊ່ວຍກ່ຽວກັບບັນຫາໄຟຟ້າ, ໄກ່ເກ່ຍຂໍ້ຂັດແຍ່ງທີ່ເກີດຂຶ້ນລະຫວ່າງບໍລິສັດທີ່ສຳປະທານໃນວຽກງານດຽວກັນ, ພ້ອມຕິດຕາມກວດກາຄືນ ຫາກບໍລິສັດໃດເຮັດຜິດສັນຍາສຳປະທານ ແລະ ບໍ່ມີປະສິດທິຜົນ, ສ້າງບັນຫາຫຍຸ້ງຍາກ, ກໍຄວນຍົກເລີກສັນຍາເພື່ອໃຫ້ຖືກຕ້ອງຕາມລະບຽບຫຼັກການ. ພ້ອມກັນນີ້, ເພື່ອເຮັດໃຫ້ການລົງຢ້ຽມຢາມມີປະສິດທິຜົນ, ມອບໃຫ້ແຕ່ລະຂະແໜງການຮີບດ່ວນໃນການລົງຕິດຕາມຄົ້ນຄວ້າແກ້ໄຂໃນໄລຍະເວລາ 1 ເດືອນ ໃຫ້ມີຄວາມຄືບໜ້າ ແລະ ສະເໜີລາຍງານນະຄອນຫຼວງວຽງຈັນ ເພື່ອພ້ອມກັນຂຸດຄົ້ນທ່າແຮງບົ່ມຊ້ອນ ໃຫ້ເກີດປະໂຫຍດສູງສຸດຕໍ່ການພັດທະນາເສດຖະກິດສັງຄົມ, ພັດທະນາປະເທດຊາດ ກໍຄືສາມາດຂຸດຄົ້ນແຫຼ່ງລາຍຮັບມອບເຂົ້າພັນທະ ແລະ ມີສ່ວນຮ່ວມປະກອບສ່ວນຕໍ່ສັງຄົມ ຕະຫຼອດຮອດເປັນປະໂຫຍດແກ່ປະຊາຊົນທີ່ອາໄສຢູ່ໃນຂອບເຂດທີ່ມີໂຄງການເກີດຂຶ້ນ. ໃນຕອນທ້າຍ, ທ່ານປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ພ້ອມດ້ວຍຄະນະ ຍັງໄດ້ລົງຕິດຕາມເບິ່ງຕົວຈິງແຕ່ລະຂັ້ນຕອນຂອງການຜະລິດ ຢູ່ໂຮງງານຂອງບໍລິສັດດັ່ງກ່າວອີກດ້ວຍ. ພິທີສະເຫຼີມສະຫຼອງວັນເດັກນ້ອຍສາກົນຂອງເມືອງສີສັດຕະນາກ ໄດ້ຈັດຂຶ້ນໃນວັນທີ 29 ພຶດສະພາ 2026 ຢູ່ໂຮງຮຽນປະຖົມສົມບູນໂພນປ່າເປົ້າ, ໂດຍການເຂົ້າຮ່ວມຂອງທ່ານ ທິນນະກອນ ທອງຄຳ ປະທານຄະນະກຳມະການປົກຄອງເມືອງສີສັດຕະນາກ ພ້ອມດ້ວຍຄູອາຈານ, ຜູ້ປົກຄອງ ແລະ ນ້ອງນ້ອຍນັກຮຽນເຂົ້າຮ່ວມ. ທ່ານ ວາຍຸ ແຫ່ງດາວົງໄຊ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງສີສັດຕະນາກ ໄດ້ຂຶ້ນຜ່ານຄວາມເປັນມາ ແລະ ຄວາມສຳຄັນຂອງວັນເດັກນ້ອຍສາກົນວ່າ ວັນເດັກແຕ່ລະປີແມ່ນເຫດການພິເສດໜຶ່ງທີ່ມີຄວາມໝາຍຕໍ່ເດັກ. ຈຸດປະສົງແນໃສ່ຊຸກຍູ້ສົ່ງເສີມ, ພັດທະນາ ແລະ ປົກປ້ອງເດັກໃນທົ່ວໂລກ. ຍ້ອນເຫັນໄດ້ຄວາມສຳຄັນຂອງເດັກທີ່ເປັນອະນາຄົດຂອງຊາດ, ບັນດາປະຊາຊາດໃນທົ່ວໂລກຈຶ່ງໄດ້ມີການສະເຫຼີມສະຫຼອງວັນເດັກສາກົນຕາມເງື່ອນໄຂ ແລະ ສະພາບຕົວຈິງຂອງປະເທດຂອງຕົນ. ວັນເດັກນ້ອຍສາກົນວັນທີ 1 ມິຖຸນາ ຫຼື International Children Day ເລີ່ມເມື່ອປີ 1924 ກອງປະຊຸມສະມັດຊາໃຫຍ່ຂອງສັນນິບາດນານາຊາດໃນວັນທີ 16 ກັນຍາ 1924 ໄດ້ຮັບຮອງເອົາຖະແຫຼງການເສີແນວກ່ຽວກັບສິດທິຂອງເດັກເປັນຄັ້ງທຳອິດ, ເຊິ່ງໄດ້ປະກາດວ່າເດັກມີຄວາມຕ້ອງການໃນການປ້ອງກັນ ແລະ ດູແລເບິ່ງແຍງເປັນພິເສດ, ລວມທັງການຊຸກຍູ້ສົ່ງເສີມ, ພັດທະນາ ແລະ ປົກປ້ອງທີ່ເໝາະສົມທາງດ້ານກົດໝາຍແກ່ເດັກກ່ອນເກີດ ແລະ ຫຼັງເກີດ, ຍ້ອນວ່າເດັກຍັງບໍ່ທັນມີວຸດທິພາວະທີ່ສົມບູນຄົບຖ້ວນທາງດ້ານຮ່າງກາຍ ແລະ ຈິດໃຈ. ປີຕໍ່ມາ, ກອງປະຊຸມໂລກຄັ້ງທຳອິດເພື່ອຄວາມເປັນຢູ່ທີ່ດີຂອງເດັກໄດ້ຖືກຈັດຂຶ້ນຢູ່ທີ່ເຊີແນວ, ປະເທດສະວິດເຊີແລນ ໃນວັນທີ 1 ມິຖຸນາ 1925 ແລະ ກໍໄດ້ປະກາດເອົາວັນດັ່ງກ່າວເປັນວັນເດັກສາກົນ. ຈຸດປະສົງແມ່ນເພື່ອຊຸກຍູ້ສົ່ງເສີມ, ພັດທະນາ ແລະ ປົກປ້ອງເດັກ. ການສະເຫຼີມສະຫຼອງວັນເດັກສາກົນຈະມີການອອກບົດປາໄສກ່ຽວກັບສິດທິ, ຄວາມເປັນຢູ່ທີ່ດີຂອງເດັກ ແລະ ການດຳເນີນກິດຈະກຳຕ່າງໆເພື່ອເດັກ. ໃນພິທີຍັງໄດ້ມີການສະແດງສິລະປະວັນນະຄະດີ, ມີກິດຈະກຳຖາມຕອບ, ແຈກຂອງລາງວັນ, ຢາຍຂອງຂວັນ, ເຂົ້າໜົມ ແລະ ນ້ຳຫວານໃຫ້ນ້ອງນ້ອຍນັກຮຽນທີ່ເຂົ້າຮ່ວມ. ຈາກນັ້ນ, ຄະນະປະທານ, ຄູອາຈານ, ນ້ອງນ້ອຍນັກຮຽນ ແລະ ພາກສ່ວນກ່ຽວຂ້ອງ ຍັງໄດ້ຮ່ວມກັນປູກຕົ້ນໄມ້ໃຫ້ໝາກ, ຕົ້ນໄມ້ປະດັບໃສ່ເດີ່ນໂຮງຮຽນດັ່ງກ່າວ ເພື່ອເປັນຮົ່ມເຢັນ, ທັງເປັນການສ້າງສໍສີຂຽວ ແລະ ຊົມເຊີຍວັນປູກຕົ້ນໄມ້ແຫ່ງຊາດອີກດ້ວຍ. ກິດຈະກຳຈັດຂຶ້ນໃນວັນທີ 29 ພຶດສະພາ 2026 ທີ່ໂຮງຮຽນມັດທະຍົມສົມບູນວຽງຈັນ ໂດຍການເຂົ້າຮ່ວມຂອງທ່ານນາງ ສຸມາລີ ທຳມະວົງ ເລຂາຄະນະບໍລິຫານງານພັກເມືອງຈັນທະບູລີ, ທ່ານ ສິນລະປະກອນ ພົມມະໄຊສີ ຫົວໜ້າຫ້ອງວ່າການນະຄອນຫຼວງວຽງຈັນ, ທ່ານ ແສງສາທິດ ພິມເມືອງ ປະທານຄະນະກຳມະການປົກຄອງເມືອງ, ຕາງໜ້າພະແນກກະສິກຳ ແລະ ສິ່ງແວດລ້ອມນະຄອນຫຼວງວຽງຈັນ, ຄະນະນຳເມືອງ, ຜູ້ອຳນວຍການໂຮງຮຽນ ມສ ວຽງຈັນ, ຄະນະບ້ານ, ນັກທຸລະກິດ ແລະ ນ້ອງນັກຮຽນເຂົ້າຮ່ວມ. ທ່ານນາງ ສຸມາລີ ທຳມະວົງ ກ່າວເປີດພິທີວ່າ ການປູກຕົ້ນໄມ້ຢູ່ເມືອງຈັນທະບູລີ ພວກເຮົາຜ່ານມາກໍເຫັນວ່າເປັນຂະບວນ, ທັງໄດ້ຮັບຄວາມຮ່ວມມືຈາກສຳນັກງານ, ອົງການ, ນັກທຸລະກິດ, ໂຮງຈັກໂຮງງານ, ສະມາຄົມຕ່າງໆ ແລະ ພໍ່ແມ່ປະຊາຊົນບັນດາເຜົ່າເປັນຢ່າງດີ. ພວກເຮົາໄດ້ຈັດຕັ້ງພິທີປູກຕົ້ນໄມ້ເລີ່ມແຕ່ປີ 2002 ເປັນຕົ້ນມາ, ເຊິ່ງປ່າໄມ້ເປັນຊັບພະຍາກອນທຳມະຊາດທີ່ພວກເຮົາສາມາດນຳໃຊ້ໄດ້ຢ່າງບໍ່ບົກແຫ້ງ. ຖ້າວ່າພວກເຮົາຮູ້ຈັກຄຸ້ມຄອງ, ຈັດສັນ ແລະ ຮູ້ປູກທົດແທນຄືນໃຫ້ຖືກຕ້ອງຕາມເຕັກນິກວິຊາການ ແລ້ວເມື່ອນັ້ນປ່າກໍຈະມີຄວາມອຸດົມສົມບູນຮັ່ງມີ ແລະ ຍືນຍົງຄົງຕົວ. ແຕ່ກົງກັນຂ້າມ, ຖ້າຫາກປ່າໄມ້ຫາກບໍ່ໄດ້ຮັບການຄຸ້ມຄອງຈັດສັນ ແລະ ປູກຄືນໃໝ່ ເພື່ອໃຫ້ທົດແທນການສູນເສຍແລ້ວ, ຊັບພະຍາກອນປ່າໄມ້ກໍຈະຖືກດັບສູນ. ເຊິ່ງການປູກຕົ້ນໄມ້ໃນວັນທີ 1 ມິຖຸນານີ້ ແມ່ນເປັນວັນເປີດຂະບວນການປູກຕົ້ນໄມ້ປະຈຳປີ 2026. ສະນັ້ນ, ການຈັດພິທີໃນຄັ້ງນີ້ເປັນພຽງແຕ່ທາງການທີ່ເຄີຍປະຕິບັດມາທຸກໆປີ. ພວກເຮົາຕ້ອງໄດ້ສືບຕໍ່ປູກຕົ້ນໄມ້ໃສ່ເນື້ອທີ່ດິນປ່າຊຸດໂຊມ, ສວນ, ຊະນິດເບ້ຍໄມ້ ແມ່ນອີງໃສ່ເງື່ອນໄຂຕົວຈິງຂອງດິນຟ້າອາກາດຢູ່ທ້ອງຖິ່ນ, ຄວາມຮຽກຮ້ອງ ແລະ ເອົາໃຈໃສ່ປົກປັກຮັກສາເບ້ຍຕ້ອງການຕົວຈິງຂອງສັງຄົມ. ເມື່ອປູກແລ້ວກໍຕ້ອງໄດ້ມີການຕິດຕາມກວດກາໄມ້ທີ່ປູກເພື່ອຫຼີກເວັ້ນການສູນເສຍທຶນຮອນ ແລະ ເຫື່ອແຮງທີ່ໄດ້ທຸ່ມເທແລ້ວ. ສະນັ້ນ, ເຖິງເວລາແລ້ວທີ່ພວກເຮົາຈະຕ້ອງໄດ້ພ້ອມກັນເອົາໃຈໃສ່ວຽກງານປົກປັກຮັກສາປ່າໄມ້ ແລະ ປູກໄມ້ໃຫ້ເປັນຂະບວນການຟົດຟື້ນ ແລະ ກວ້າງຂວາງ, ແນໃສ່ປົກປັກຮັກສາ ແລະ ປ້ອງກັນທຳມະຊາດສິ່ງແວດລ້ອມ, ເຮັດໃຫ້ປະເທດຂອງພວກເຮົາ ເວົ້າສະເພາະນະຄອນຫຼວງວຽງຈັນ, ເມືອງຈັນທະບູລີ ມີທ່າແຮງອັນໃຫຍ່ຫຼວງທາງດ້ານຊັບພະຍາກອນປ່າໄມ້, ທັງຈະຄ້ຳຊູຍູ້ໜູນເສດຖະກິດສັງຄົມຂອງຊາດໃຫ້ສູງຂຶ້ນ ແລະ ເປັນການປະກອບສ່ວນເຮັດໃຫ້ສະພາບແວດລ້ອມມີສະພາວະອັນດີຂຶ້ນເລື້ອຍໆ. ຈາກນັ້ນ, ຜູ້ເຂົ້າຮ່ວມໃນພິທີກໍໄດ້ປູກຕົ້ນໄມ້ຮ່ວມກັນ, ເຊິ່ງໃນປີ 2026 ນີ້ ທາງເມືອງໄດ້ປູກໄມ້ດູ່ ແລະ ໄມ້ປະດັບຈຳນວນ 500 ຕົ້ນ. ໃນນີ້ຈັດພິທີປູກຢູ່ໂຮງຮຽນມັດທະຍົມສຶກສາສົມບູນວຽງຈັນຈຳນວນ 30 ຕົ້ນ ແລະ ໄດ້ແຈກຢາຍໃຫ້ຫ້ອງການ, ກົມກອງ ແລະ ບັນດາບ້ານທີ່ມີສະຖານທີ່ປູກຈຳນວນ 470 ຕົ້ນ. ຟົດຟື້ນ. ງານດັ່ງກ່າວຈັດຂຶ້ນໃນວັນທີ 29 ພຶດສະພາ 2026 ທີ່ໂຮງຮຽນດັ່ງກ່າວ ໂດຍການເຂົ້າຮ່ວມຂອງທ່ານ ວຽງ ແພງສະຫວັນ ຮອງປະທານຄະນະກຳມະການປົກຄອງເມືອງນາຊາຍທອງ, ມີຄະນະຜູ້ອຳນວຍການ, ຄູອາຈານ ແລະ ນ້ອງນັກຮຽນໂຮງຮຽນຟ້າສີຄາມ ຕະຫຼອດຮອດພໍ່ແມ່ຜູ້ປົກຄອງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານນາງ ບຸນເຫຼືອ ພົມມະທັດ ປະທານກຸ່ມໂຮງຮຽນຟ້າສີຄາມ ໄດ້ຂຶ້ນລາຍງານກ່ຽວກັບຈຸດປະສົງຂອງການຈັດງານຄັ້ງນີ້ວ່າ, ໃນທ່າມກາງບັນຍາກາດອັນເຕັມໄປດ້ວຍຮອຍຍິ້ມ, ສຽງຫົວ ແລະ ຄວາມເບີກບານມ່ວນຊື່ນ ເນື່ອງໃນໂອກາດວັນເດັກນ້ອຍສາກົນ ແລະ ວັນປູກຕົ້ນໄມ້ແຫ່ງຊາດ 1 ມິຖຸນາ ທີ່ໝູນວຽນມາບັນຈົບຄົບຮອບອີກວາລະໜຶ່ງ. ວັນເດັກນ້ອຍສາກົນບໍ່ພຽງແຕ່ເປັນວັນແຫ່ງການສະເຫຼີມສະຫຼອງເພື່ອຄວາມມ່ວນຊື່ນເທົ່ານັ້ນ, ແຕ່ມັນແມ່ນວັນທີ່ເຕືອນສະຕິໃຫ້ພວກເຮົາ ຜູ້ເປັນຜູ້ໃຫຍ່, ເປັນພໍ່ແມ່, ເປັນຄູອາຈານ ແລະ ເປັນຜູ້ບໍລິຫານການສຶກສາ ໄດ້ຫຼຽວເບິ່ງຄວາມສຳຄັນຫົວໃຈດວງນ້ອຍໆເຫຼົ່ານີ້. ຄຳວ່າຟ້າສີຄາມຂອງໂຮງຮຽນເຮົາ ປຽບເໝືອນທ້ອງຟ້າອັນກວ້າງໃຫຍ່ທີ່ບໍ່ມີຂີດຈຳກັດ ແລະ ລູກຫຼານນັກຮຽນທຸກຄົນກໍປຽບເໝືອນນົກນ້ອຍທີ່ມີສິດຈະກາງປີກບິນໄປຕາມຄວາມຝັນຂອງຕົນເອງ. ພາຍໃຕ້ທ້ອງຟ້າແຫ່ງນີ້, ຄວາມຮັບຜິດຊອບອັນຍິ່ງໃຫຍ່ຂອງພວກເຮົາຄືການເຮັດໃຫ້ທ້ອງຟ້າຜືນນີ້ມີຄວາມອົບອຸ່ນ, ປອດໄພ ແລະ ເຕັມໄປດ້ວຍຄວາມຮູ້ ເພື່ອໃຫ້ເຂົາເຈົ້າໄດ້ເຕີບໃຫຍ່ຂຶ້ນມາເປັນບຸກຄະລາກອນທີ່ມີຄຸນຄ່າ, ມີຄຸນສົມບັດ ແລະ ເປັນກຳລັງຫຼັກແຫຼ່ງຂອງປະເທດຊາດໃນອະນາຄົດ. ດັ່ງຄຳຂວັນທີ່ວ່າ, ເດັກນ້ອຍໃນມື້ນີ້ຄືຜູ້ສ້າງໂລກໃນມື້ໜ້າ. ທຸກໆຄວາມຮັກ, ທຸກໆໂອກາດ ແລະ ທຸກໆບົດຮຽນທີ່ພວກເຮົາຮ່ວມກັນມອບໃຫ້ເຂົາເຈົ້າໃນມື້ນີ້ ຈະກາຍເປັນຮາກຖານອັນໝັ້ນຄົງຂອງສັງຄົມເຮົາໃນວັນຂ້າງໜ້າ. ເຊິ່ງພາຍໃນງານຄັ້ງນີ້ແມ່ນປະກອບມີຫຼາກຫຼາຍກິດຈະກຳ ເປັນຕົ້ນ ແມ່ນກິດຈະກຳສະແດງສິລະປະວັນນະຄະດີ, ຟ້ອນ, ເຕັ້ນ, ຮ້ອງເພງ, ຂັບລຳ, ສະແດງລະຄອນເວທີ, ເດີນແບບໂຊຊຸດຜະລິດຈາກສິ່ງເສດເຫຼືອ, ແຕ້ມຮູບລະບາຍສີ, ຖາມຕອບວິທະຍາສາດ, ດຶງເຊືອກ, ໂຍນໝາກຄອນ, ແຊກັບ, ຍ່າງໂມ້, ຍົກເຢກ ແລະ ມອບຂອງຂວັນໃຫ້ກັບນ້ອງນັກຮຽນ. ນອກຈາກນີ້ ຍັງມີອີກຫຼາກຫຼາຍກິດຈະກຳທີ່ສ້າງຄວາມສຸກ, ຄວາມເບີກບານມ່ວນຊື່ນໃຫ້ກັບນ້ອງນັກຮຽນຕະຫຼອດທັງງານ. ພ້ອມດຽວກັນນີ້, ປະທານກຸ່ມໂຮງຮຽນຟ້າສີຄາມ ຍັງໄດ້ສະແດງຄວາມຍ້ອງຍໍຊົມເຊີຍ ແລະ ຂອບໃຈຢ່າງສຸດຊຶ້ງ ມາຍັງຄະນະອຳນວຍການ, ຄູອາຈານທຸກທ່ານ ທີ່ໄດ້ທຸ່ມເທທັງແຮງກາຍ ແລະ ສະຕິປັນຍາ ດູແລເອົາໃຈໃສ່ລູກຫຼານນັກຮຽນຄືກັບລູກຂອງຕົນເອງ ແລະ ຂໍຂອບໃຈມາຍັງພໍ່ແມ່ຜູ້ປົກຄອງທີ່ໃຫ້ການສະໜັບສະໜູນ, ໃຫ້ຄວາມໄວ້ວາງໃຈ, ມອບແກ້ວຕາດວງໃຈຂອງທ່ານ ໃຫ້ໂຮງຮຽນຟ້າສີຄາມໄດ້ຮ່ວມເບິ່ງແຍງ ແລະ ສ້າງສາ. ຄະນະກຳມະການຈັດສັນຄວາມບໍ່ເປັນລະບຽບຮຽບຮ້ອຍເມືອງສີໂຄດຕະບອງ ນຳໂດຍທ່ານ ແສງສຸລິຍັນ ສິລິໂພຄາ ຮອງປະທານຄະນະກຳມະການປົກຄອງເມືອງສີໂຄດຕະບອງ ທັງເປັນຫົວໜ້າຄະນະ ໄດ້ສົມທົບກັບບັນດາອົງການປົກຄອງບ້ານ, ກຸ່ມ ປກສ ບ້ານ ໄດ້ລົງແກ້ໄຂຈັດສັນຄວາມບໍ່ເປັນລະບຽບຮຽບຮ້ອຍ ຢູ່ເສັ້ນທາງຕັດໃໝ່ ບ້ານໜອງບົວທອງ ຫາໜອງບຶກ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໃນວັນທີ 25 ພຶດສະພາ 2026 ເພື່ອສ້າງຄວາມສະອາດຈົບງາມ, ຄວາມເປັນລະບຽບຮຽບຮ້ອຍໃນສັງຄົມ. ເຊິ່ງໃນການລົງຄັ້ງນີ້ແມ່ນຈະໄດ້ລົງເຮັດບົດບັນທຶກກ່າວເຕືອນຕໍ່ຜູ້ທີ່ລະເມີດໃນການຕິດຕັ້ງປ້າຍບໍ່ຖືກຕາມລະບຽບ, ການຕັ້ງປ້າຍ ແລະ ການວາງເຄື່ອງຂາຍຊະຊາຍ, ກີດຂວາງກວມເອົາເຂດສະຫງວນທາງ, ການຖິ້ມຂີ້ເຫຍື້ອ, ສິ່ງເສດເຫຼືອໃນການກໍ່ສ້າງ, ເຮັດໃຫ້ເກີດຄວາມເປິເປື້ອນບໍ່ຈົບງາມ. ພາຍຫຼັງການລົງເຮັດບົດບັນທຶກກ່າວເຕືອນແລ້ວ, ຫາກພົບເຫັນອີກຈະໄດ້ປະຕິບັດຕາມລະບຽບ ແລະ ປັບໃໝ. ຊັ້ນມື້ນີ້ພວກເຮົາກະພ້ອມດ້ວຍທີມງານຄະນະກຳມະການຈັດສັນຄວາມບໍ່ເປັນລະບຽບຮຽບຮ້ອຍພາຍໃນເມືອງສີໂຄດຕະບອງ ໄດ້ມາແກ້ໄຂບັນຫາການວາງເຄື່ອງຊະຊາຍເນາະ ເປັນຕົ້ນແມ່ນບັນດາປ້າຍໂຄສະນາ ແລະ ອຸປະກອນກົນຈັກຕ່າງໆ ທີ່ບັນດາຫ້າງຮ້ານຢູ່ລຽບຕາມເສັ້ນທາງໜອງບຶກ ໜອງບົວທອງນີ້ ຖືວ່າກະຍັງພົບເຫັນຫຼາຍໆພາກສ່ວນ ຫຼາຍໆຜູ້ປະກອບການ ໄດ້ມີການລະເມີດກ່ຽວກັບການວາງສິ່ງກີດຂວາງຢູ່ຕາມເສັ້ນທາງ. ໃນເມື່ອປະຊາຊົນກາຍໄປກາຍມາ ອາດຈະພົບເຫັນເນາະ ຢູ່ເສັ້ນທາງດັ່ງກ່າວ ດຽວນີ້ກໍໄດ້ມີການພັດທະນາຄ່ອນຂ້າງຈະຫຼາຍ. ສະນັ້ນ ບັນຫາທີ່ຕາມມາຕິດພັນກັບການພັດທະນາ ກໍແມ່ນການຈັດສັນຄວາມບໍ່ເປັນລະບຽບຮຽບຮ້ອຍ, ໂດຍສະເພາະເສັ້ນທາງດັ່ງກ່າວນີ້ ກໍຖືວ່າເປັນຜູ້ປະກອບການທຸລະກິດຈາກທາງຕ່າງປະເທດເນາະ ຄ່ອນຂ້າງຫຼາຍ ແລ້ວກໍມີທັງຄົນລາວກໍມີເນາະ. ເພາະສະນັ້ນ ບັນດາການຈັດຕັ້ງລະບຽບການຕ່າງໆ ຖືວ່າກໍຍັງບໍ່ທັນເຂົ້າສູ່ລະບຽບໄດ້ດີເທົ່າທີ່ຄວນ. ສະນັ້ນ ກຳມະການຂອງພວກເຮົາມື້ນີ້ກໍໄດ້ມາລົງສົມທົບກັບ ໂດຍສະເພາະກໍແມ່ນບັນດາຫ້ອງການ ຍທຂ, ຫ້ອງການ ຄບຕ ແລະ ກະອົງການປົກຄອງບ້ານ ລວມເຖິງ ປກສ ກຸ່ມ ໄດ້ສົມທົບກັນລົງມາ ແລະ ຫ້ອງການຖະແຫຼງຂ່າວວັດທະນະທຳຂອງເມືອງ ເພື່ອມາແກ້ໄຂ. ຈຸດປະສົງຂອງມື້ນີ້ກໍແມ່ນ ຫຼັກໆ ເຮົາຊິໄດ້ມາເຮັດການບົດບັນທຶກຮ່ວມ ແລະ ການແຈ້ງເຕືອນກ່ອນ. ຄັນຖ້າຫາກວ່າຍັງມີບັນດາພາກສ່ວນຕ່າງໆ ທີ່ຍັງບໍ່ທັນຈັດຕັ້ງປະຕິບັດຕາມການແຈ້ງເຕືອນໃນຄັ້ງນີ້ ໂດຍສະເພາະກໍແມ່ນບົດບັນທຶກທີ່ວ່າເຮົາຈະໄດ້ເຮັດຮ່ວມກັບຜູ້ປະກອບການນີ້. ຄັນຖ້າຫາກວ່າໃນຄັ້ງໜ້າເນາະ ຍັງບໍ່ໄດ້ຮັບການແກ້ໄຂ, ພວກເຮົາກໍຈະໄດ້ມີການສືບຕໍ່ລົງມາແກ້ໄຂຕື່ມ, ໂດຍກໍຊິໄດ້ຖືການຈັດຕັ້ງປະຕິບັດລະບຽບເປັນຫຼັກເນາະ, ເປັນຕົ້ນກໍແມ່ນການຍົກຍ້າຍສິ່ງກີດຂວາງ ຫຼືວ່າອາດຈະມີການສຶກສາອົບຮົມ ແລະ ຕິດພັນກັນນັ້ນອາດຈະມີການປັບໃໝຕາມລະບຽບການທີ່ທາງຂັ້ນເທິງໄດ້ວາງອອກຫັ້ນເນາະ. ຄັນຊັ້ນ ເພື່ອຄວາມເປັນລະບຽບຮຽບຮ້ອຍຢູ່ພາຍໃນສັງຄົມຂອງພວກເຮົາ ກໍໂດຍສະເພາະພາຍໃນເສັ້ນທາງສາຍຫຼັກຂອງເມືອງ ຈຶ່ງຮຽກຮ້ອງພໍ່ແມ່ປະຊາຊົນຜູ້ປະກອບການທັງໝົດເນາະ ພາຍໃນທົ່ວເມືອງນີ້ ກໍຢາກໃຫ້ເອົາໃຈໃສ່ໃນການຈັດສັນຄວາມບໍ່ເປັນລະບຽບຮຽບຮ້ອຍ ເປັນຕົ້ນແມ່ນການວາງສິ່ງກີດຂວາງຕ່າງໆ ບໍ່ວ່າຈະເປັນປ້າຍໂຄສະນາ ຫຼືວ່າການຈອດຍານພາຫະນະທີ່ບໍ່ຖືກຕ້ອງຕາມລະບຽບ ຢູ່ບົນທາງຟຸດບາດ, ທາງຄົນຍ່າງ ຫຼື ເສັ້ນທາງຕ່າງໆ ທີ່ມີການສັນຈອນແອອັດ ເປັນຕົ້ນແມ່ນບັນດາຕິດພັນກັບຕະຫຼາດເນາະ ຫຼືວ່າຮ້ານຄ້າຂາຍຕ່າງໆ ຢູ່ພາຍໃນເມືອງ ກໍໃຫ້ບັນດາພໍ່ແມ່ພີ່ນ້ອງເອົາໃຈໃສ່ຊ່ວຍ ແລະ ອີກອັນໜຶ່ງຕິດພັນກັບການຈັດສັນຄວາມບໍ່ເປັນລະບຽບຮຽບຮ້ອຍນີ້ ມັນກໍຕິດພັນກັບເສັ້ນທາງໜອງບຶກ ໜອງບົວທອງ ກໍມີບັນຫາການຖິ້ມຂີ້ເຫຍື້ອຊະຊາຍ. ອັນນີ້ກໍຢາກໃຫ້ພໍ່ແມ່ປະຊາຊົນຜູ້ທີ່ເດີນທາງກາຍໄປກາຍມາ ກໍຊ່ວຍເປັນຫູເປັນຕາຊ່ວຍກັນເນາະ. ຄັນຖ້າຫາກວ່າພົບເຫັນ ກໍຊ່ວຍແຈ້ງໃຫ້ທາງອຳນາດການປົກຄອງບ້ານ ຫຼືວ່າອົງການປົກຄອງເມືອງເນາະ, ບໍ່ວ່າຊິເປັນການຖ່າຍຮູບ ຫຼືວ່າວິດີໂອບຸກຄົນທີ່ວ່າມາຖິ້ມ ໃຫ້ເຫັນປ້າຍຄັກແນ່ເນາະ. ເພາະສະນັ້ນ ຄັນຖ້າຫາກວ່າເຮົາຊ່ວຍກັນຄົນລະເລັກລະໜ້ອຍ ຂ້າພະເຈົ້າເຊື່ອວ່າບັນຫາດັ່ງກ່າວກໍຈະຄ່ອຍໆດີຂຶ້ນເນາະ. ເຈົ້າ ຂໍຂອບໃຈ. ຄະນະກຳມະການຈັດສັນຄວາມບໍ່ເປັນລະບຽບຮຽບຮ້ອຍຂອງເມືອງ ຍັງໄດ້ຝາກເຖິງທຸກພາກສ່ວນ ຕະຫຼອດຮອດຜູ້ປະກອບການທີ່ຄ້າຂາຍຢູ່ເຂດເສັ້ນທາງດັ່ງກ່າວ ຈົ່ງເປັນເຈົ້າການຮັກສາຄວາມເປັນລະບຽບຮຽບຮ້ອຍ, ຄວາມສະອາດຈົບງາມ ແລະ ປະຕິບັດຕາມລະບຽບຫຼັກການຢ່າງເຂັ້ມງວດ ເພື່ອຊ່ວຍກັນເຮັດໃຫ້ເມືອງສີໂຄດຕະບອງຮັບປະກັນໄດ້ຄວາມສະອາດຈົບງາມ ແລະ ເປັນລະບຽບຮຽບຮ້ອຍ. ພິທີຈັດຂຶ້ນໃນວັນທີ 28 ພຶດສະພາ 2026 ເຂົ້າຮ່ວມໂດຍທ່ານ ເດດສັກດາ ມະນີຄຳ ຮອງປະທານຄະນະກຳມະການປົກຄອງແຂວງຄຳມ່ວນ, ທ່ານ ພົງໄຊສັກ ອິນທະລາດ ຮອງລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ, ພ້ອມດ້ວຍຕາງໜ້າຈາກບັນດາພະແນກການ, ພາກສ່ວນບໍລິສັດ, ຫົວໜ່ວຍແຮງງານທີ່ກ່ຽວຂ້ອງເຂົ້າຮ່ວມ. ການລົງນາມໃນຄັ້ງນີ້ເປັນການຮ່ວມມືລະຫວ່າງພາກລັດ ແລະ ພາກເອກະຊົນ ໃນການຈັດຕັ້ງປະຕິບັດວຽກງານຄວາມປອດໄພ ແລະ ສຸຂະພາບແຮງງານ, ໂດຍສະເພາະແມ່ນການໃຫ້ບໍລິການກວດສຸຂະພາບປະຈຳປີຂອງຜູ້ອອກແຮງງານ ໃຫ້ເປັນໄປຕາມກົດໝາຍ, ລະບຽບການ ແລະ ຫຼັກການດ້ານວິຊາການຢ່າງມີປະສິດທິພາບ ແລະ ປະສິດທິຜົນສູງ. ຄວາມສຳຄັນຂອງການກວດສຸຂະພາບແຮງງານວຽກງານນີ້ ຖືກກຳນົດໄວ້ໃນກົດໝາຍວ່າດ້ວຍແຮງງານ ແລະ ດຳລັດວ່າດ້ວຍຄວາມປອດໄພ ແລະ ສຸຂະພາບແຮງງານ. ພາກລັດມີພາລະບົດບາດໃນການສ້າງນິຕິກຳ ແລະ ຕິດຕາມຊຸກຍູ້, ຂະນະທີ່ຜູ້ໃຊ້ແຮງງານມີໜ້າທີ່ຮັບຜິດຊອບໂດຍກົງ ພາຍໃຕ້ກົດໝາຍ ໃນການນຳພາຜູ້ອອກແຮງງານໄປກວດສຸຂະພາບປະຈຳປີ ຫຼື ກວດຕາມປັດໄຈສ່ຽງຂອງໜ້າວຽກ ເພື່ອຮັບປະກັນສຸຂະພາບທີ່ດີ ແລະ ປ້ອງກັນພະຍາດອາຊີບ. ການຮ່ວມມືກັບໂຮງໝໍສາກົນຄຳມ່ວນ ຈະຊ່ວຍໃຫ້ພາກລັດສາມາດຕິດຕາມ ແລະ ບັນທຶກຂໍ້ມູນ, ສາມາດເກັບກຳປະຫວັດການເຮັດວຽກ ແລະ ຂໍ້ມູນສຸຂະພາບຂອງແຮງງານລາວ ແລະ ຕ່າງປະເທດຢູ່ ສປປ ລາວ ຢ່າງເປັນລະບົບ ນັບຕັ້ງແຕ່ມື້ເຂົ້າເຮັດວຽກ, ໃຊ້ເປັນບ່ອນອີງໃນການວິເຄາະຫາສາເຫດການເຈັບປ່ວຍ ຫຼື ເສຍຊີວິດ ແລະ ຢັ້ງຢືນການເປັນພະຍາດອາຊີບ, ຫັນເປັນຂໍ້ມູນພື້ນຖານໃຫ້ແກ່ພາກລັດ ວາງນະໂຍບາຍການປິ່ນປົວ ແລະ ການຊົດເຊີຍຕ່າງໆ ທີ່ເປັນຄວາມຮັບຜິດຊອບຂອງຜູ້ໃຊ້ແຮງງານ ຫຼື ກອງທຶນປະກັນສັງຄົມ. ພິທີລົງນາມເຊັນສັນຍາໃນຄັ້ງນີ້ ຕາງໜ້າລົງນາມໂດຍ ທ່ານນາງ ບົວວັນ ປັນຍາວົງ ຮອງຫົວໜ້າກົມຄຸ້ມຄອງແຮງງານ ແລະ ທ່ານ ຖັງ ຈິນປິງ ປະທານໂຮງໝໍສາກົນຄຳມ່ວນ. ພິທີມີຂຶ້ນໃນວັນທີ 28 ພຶດສະພາ 2026 ໂດຍການເຂົ້າຮ່ວມຂອງທ່ານ ສິລິລາດ ທົງສິນ ທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ທັງເປັນປະທານທີ່ປຶກສາສະຫະພັນບານເຕະນະຄອນຫຼວງວຽງຈັນ, ທ່ານ ພັນທະຈິດ ອິນທະລາດ ປະທານສະຫະພັນບານເຕະນະຄອນຫຼວງວຽງຈັນ ພ້ອມດ້ວຍຄະນະ, ຕາງໜ້າຈາກສະຫະພັນບານເຕະແຫ່ງຊາດລາວ, ຕາງໜ້າຈາກຫົກສະໂມສອນທີ່ເຂົ້າຮ່ວມການແຂ່ງຂັນເຂົ້າຮ່ວມ. ໂອກາດນີ້ ທ່ານ ບຸນມີ ຫຼ່ຽມໄຊຍະຈັກ ຮອງປະທານສະຫະພັນບານເຕະນະຄອນຫຼວງວຽງຈັນ ທັງເປັນຄະນະເຕັກນິກຈັດການແຂ່ງຂັນເຕະບານລາວລີກ 2 ໄດ້ລາຍງານຄວາມຄືບໜ້າໃນພິທີຖະແຫຼງຂ່າວ ການກະກຽມຄວາມພ້ອມລາວລີກ 2 ນະຄອນຫຼວງວຽງຈັນ 2026 ວ່າ ການແຂ່ງຂັນຄັ້ງນີ້ແມ່ນມີສະໂມສອນເຂົ້າຮ່ວມທັງໝົດຫົກສະໂມສອນ ຄື ສະໂມສອນ FC ຈັນທະບູລີ, ສະໂມສອນ PDK ຢູໄນເຕັດ, ສະໂມສອນ KPS FC, ສະໂມສອນ KMT FC, ສະໂມສອນ Medical FC, ສະໂມສອນສາທາລະນະສຸກ ແລະ ສະໂມສອນ SEC ຢູໄນເຕັດ. ການແຂ່ງຂັນຄັ້ງນີ້ແມ່ນຈະເລີ່ມເປີດສາກຢ່າງເປັນທາງການຕັ້ງແຕ່ວັນທີ 13 ມິຖຸນາ 2026 ເປັນຕົ້ນໄປ, ໂດຍຈະໃຊ້ສະໜາມກິລາຫຍ້າທຽມລ້ານຊ້າງອິນທາເປັນສະໜາມແຂ່ງຂັນ ແລະ ລາງວັນການແຂ່ງຂັນ ຄະນະຈັດການແຂ່ງຂັນໄດ້ກຳນົດລາງວັນ ແລະ ສິດທິປະໂຫຍດຕ່າງໆ ຕາມລະບຽບຂອງທາງສະຫະພັນບານເຕະແຫ່ງຊາດລາວກຳນົດ ໃຫ້ແກ່ສະໂມສອນໄດ້ອັນດັບຜົນງານທີ່ດີກໍຄື ລາງວັນຊະນະເລີດອັນດັບໜຶ່ງ ໄດ້ຮັບຂັນລາງວັນໜຶ່ງໜ່ວຍ, ຫຼຽນລາງວັນ, ເງິນສົດ 30 ລ້ານກີບ, ພ້ອມທັງໄດ້ຮັບສິດເລື່ອນຊັ້ນຂຶ້ນໄປຮ່ວມການແຂ່ງຂັນບານເຕະລາວລີກ 1 ລະດູການ 2026 ຫາ 2027 ແລະ ລາຍການອື່ນໆ ທີ່ທາງສະຫະພັນບານເຕະແຫ່ງຊາດລາວກຳນົດໃຫ້. ອັນດັບສອງ ໄດ້ຮັບເງິນສົດ 15 ລ້ານກີບ ແລະ ລາງວັນອັນດັບສາມ ໄດ້ຮັບເງິນສົດ 10 ລ້ານກີບ. ລາງວັນບຸກຄົນດີເດັ່ນ ເພື່ອຍົກຍ້ອງຄວາມສາມາດຂອງບຸກຄົນ ຈະມີການມອບລາງວັນຄູ່ຝຶກດີເດັ່ນ, ນັກເຕະດີເດັ່ນ, ຜູ້ຮັກສາປະຕູດີເດັ່ນ ແລະ ຜູ້ຍິງປະຕູສູງສຸດ. ສຳລັບທິດທາງແຜນການລະດົມທຶນດ້ານງົບປະມານປັດຈຸບັນ, ລາຍງານດັ່ງກ່າວ ແມ່ນໄດ້ຮັບງົບປະມານການສະໜັບສະໜູນຈາກບໍລິສັດລາວໂຕໂຍຕ້າບໍລິການຈຳກັດຈຳນວນ 200 ລ້ານກີບ ແລະ ສະຫະພັນບານເຕະແຫ່ງຊາດລາວ 60 ລ້ານກີບເທົ່ານັ້ນ, ເຊິ່ງຍັງບໍ່ພຽງພໍກັບມູນຄ່າລາງວັນທີ່ໄດ້ກ່າວມາ, ລວມໄປເຖິງລາຍຈ່າຍການຈັດແຂ່ງຂັນທັງໝົດ. ແຕ່ຢ່າງໃດກໍດີ, ການແຂ່ງຂັນຄັ້ງນີ້ແມ່ນຍັງສາມາດປັບປຸງ ແລະ ເພີ່ມລາງວັນຂຶ້ນຕື່ມອີກ ຫາກໄດ້ຮັບການສະໜັບສະໜູນຈາກສັງຄົມຕື່ມ. ນອກນັ້ນ, ໃນຕອນທ້າຍພິທີ ຍັງມີການມອບເງິນສະໜັບສະໜູນ ກໍຄືບໍລິສັດລາວໂຕໂຍຕ້າບໍລິການ 200 ລ້ານກີບ, ບໍລິສັດອິນທາກຣຸບ 100 ລ້ານກີບ, ບໍລິສັດລ້ານຊ້າງເພີຊິທີບ 100 ລ້ານກີບ, ບໍລິສັດເອັກຊິມໂລຈິສຕິກແອນເຊີວິດ 100 ລ້ານກີບ, ບໍລິສັດສຽນເສິນຈຳກັດ 100 ລ້ານກີບ, ບໍລິສັດປິງແອນອີວີ 100 ລ້ານກີບ. ພ້ອມນັ້ນຍັງໄດ້ມອບໃບຍ້ອງຍໍ ແລະ ເງິນອັດສີດໃຫ້ກັບທີມນັກກິລາບານເຕະຍິງຊາຍ ແລະ ທີມຟຸດຊໍຂອງນະຄອນຫຼວງວຽງຈັນ ທີ່ສາມາດສ້າງຜົນງານໂດດເດັ່ນໃນງານມະຫະກຳກິລາແຫ່ງຊາດຄັ້ງທີ 12.